ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ສຳລັບວິດີໂອນີ້ກໍຄືຕໍ່ຈາກວິດີໂອກ່ອນໜ້ານີ້ທີ່ອຸ່ນໃຈເດີນທາງມາແຕ່ເມືອງນາກາຍພີ່ນ້ອງ ມາຮອດທ່າແຂກ. ແລ້ວສຳລັບວິດີໂອນີ້ຈະເດີນທາງຕໍ່ຈາກເມືອງທ່າແຂກໄປຫາສະຫວັນນະເຂດພີ່ນ້ອງເອີຍ ໃນໄລຍະທາງປະມານ 120 ກິໂລແມັດເນາະ. ໄປເບິ່ງວ່າເຮົາຈະໃຊ້ເວລາຫຼາຍສ່ຳໃດ, ສະພາບຖະໜົນຫົນທາງເປັນຈັ່ງໃດພີ່ນ້ອງ, ກໍລອງໄປເບິ່ງບັນຍາກາດສອງຂ້າງທາງໄປນຳກັນ. ການເດີນທາງຂອງເຮົາຍັງບໍ່ສິ້ນສຸດພີ່ນ້ອງ, ຍັງຈະໄປຕໍ່ຫຼາຍເມືອງຢູ່ເນາະ. ກະມື້ນີ້ກະເປັນມື້ທີ 7 ທີ 8 ຂອງເຮົາລະ ຕັ້ງແຕ່ເດີນທາງອອກຈາກຫຼວງພະບາງມາ ແລ້ວກະຍັງອີກຕື່ມຫຼາຍມື້ຢູ່ເນາະ. ແຜນຂອງເຮົາກະຄື 15-16 ວັນ. ບໍ່ໄດ້ມາຫຼາຍປີ ກະຖືວ່າປ່ຽນໄປຫຼາຍ ເມືອງທ່າແຂກກະໄດ້ພີ່ນ້ອງ. ບໍ່ໄດ້ມາ 6-7 ປີລະ 7 ປີລະ. ກະຖະໜົນຫົນທາງກະຕົບແຕ່ງດ້ວຍທຸງຊາດ ທຸງພັກລັດ ມີຕົ້ນດອກໄມ້ປະດັບປະດານະ ກະຖືວ່າງາມ ງາມ. ຈຸດຢູ່ທາງໜ້ານີ້ກະຄືຈຸດທີ່ຊິໄປເຊື່ອມໃສ່ເສັ້ນທາງເລກທີ 13 ບໍລິຄຳໄຊລ້ຽວຊ້າຍ 194 ກິໂລແມັດ, ສະຫວັນນະເຂດລ້ຽວຂວາ ປະມານ 126 ກິໂລແມັດພີ່ນ້ອງ. ອອກຈາກນີ້ໄປນະຄອນຫຼວງວຽງຈັນກະລ້ຽວຊ້າຍ 340 ກິໂລແມັດເນາະ ຕາມເສັ້ນທາງເລກທີ 13 ເລີຍ. ໂອເຄ ຕອນນີ້ຖືວ່າເຮົາເຂົ້າມາເສັ້ນທາງເລກທີ 13 ເປັນທີ່ຮຽບຮ້ອຍພີ່ນ້ອງ. ເລກທີ 13 ໃຕ້ ເສັ້ນທາງຫຼວງແຫ່ງຊາດຂອງລາວ ເຊື່ອມໂຍງເໜືອຫາໃຕ້ສຸດພີ່ນ້ອງ. ໄປເບິ່ງຢູ່ທາງໃຕ້ຈະເປັນແນວໃດ. ທາງເໜືອພຸ້ນ ສ່ວນທາງເລກທີ 13 ຢູ່ທາງເໜືອພຸ້ນ ຢາກວ່າອັນນັ້ນໜ້ອຍໜຶ່ງເນາະ. ໂອ້ ອຸບັດຕິເຫດພີ່ນ້ອງ. ພໍດີອຸບັດຕິເຫດພີ່ນ້ອງ, ລົດຈັກຕຳແບ້, ໂຕແບ້ແລ່ນລັດທາງເນາະ, ລັດໜ້າ ຕຳລົ້ມ ກະບໍ່ເປັນຫຍັງຫຼາຍ, ກະຖືວ່າເຈັບໜ້ອຍດຽວເນາະ, ດີແຕ່ໃສ່ໝວກກັນກະທົບ. ຄັນບໍ່ຊັ້ນກະຊິອັນນັ້ນ ຊິເຈັບຫຼາຍຢູ່. ພໍດີໝວກກັນກະທົບຟາດລົງ ແລ້ວກະຖູໄປ ກະຖືວ່າໂອເຄ. ຢູ່ແຖວບ້ານໂພນພິມ ອອກຈາກໂຕເມືອງທ່າແຂກມາໜ້ອຍດຽວພີ່ນ້ອງ. ໂອເຄ ບາດນີ້ເຮົາເບິ່ງບັນຍາກາດສອງຂ້າງທາງຕໍ່ພີ່ນ້ອງ. ພໍດີມື້ກີ້ນີ້ມີດ່ານພີ່ນ້ອງ. ຄວາມຈິງກໍຜ່ານມາຫຼາຍດ່ານແລ້ວເນາະ, ບາງດ່ານກໍກວດ ບາງດ່ານກໍບໍ່ກວດ. ເລື່ອງເອກະສານເຮົາຄົບແລ້ວ, ມື້ກີ້ນີ້ເພິ່ນວ່າເຮົາແລ່ນເກີນຄວາມໄວເນາະ. ປົກກະຕິເຮົາກໍແລ່ນມາແບບທຳມະດາ, ແຕ່ວ່າເພິ່ນວ່າເພິ່ນຈັບຄວາມໄວຫັ້ນໄດ້ຢູ່ 77 ຄວາມໄວເຂດນີ້ເພິ່ນບໍ່ໃຫ້ເກີນ 60 ວ່າຊັ້ນ. ປັບໃໝໄປ 150,000 ກີບພີ່ນ້ອງ. ໂອເຄເນາະ, ກໍຕ້ອງໄດ້ລະວັງບາດນີ້ ເພາະວ່າບາງບ່ອນບາງທີ່ກໍເຫັນຂຽນໃສ່ 80 ເນາະ, ສ່ວນໃຫຍ່ຈະເປັນຄວາມໄວບໍ່ໃຫ້ເກີນ 80 ກັບ 50. ແຕ່ຂີ່ມາມື້ກີ້ນີ້ບໍ່ແນ່ໃຈວ່າ ເຮົາກໍຂີ່ 77 ເນາະ, ບໍ່ຮອດ 80. ບໍ່ແນ່ໃຈວ່າເຂດນັ້ນເປັນເຂດໃດພີ່ນ້ອງ, ກໍເລີຍວ່າໂດນປັບໄປ. ກໍບໍ່ເປັນຫຍັງເນາະພີ່ນ້ອງ. ໂອເຄ ໄປຕໍ່ ໄປຕໍ່ເນາະ. ຕ້ອງໄດ້ລະວັງ, ເຮົາກໍແລ່ນບໍ່ເກີນ 80 ເນາະປົກກະຕິ, ແຕ່ເຂດຊຸມຊົນ ເຂດບ້ານກໍ 50 60 ຕາມກົດຈະລາຈອນເລີຍ. ແຕ່ສ່ວນໃຫຍ່ກໍເຫັນເພິ່ນ ລັດແຕ່ປ້າຍຕ່າງແຂວງ ປ້າຍລົດ ປ້າຍທະບຽນເຮົາ ປ້າຍຕ່າງແຂວງເນາະ. ປ້າຍພາຍໃນແຂວງກໍລົດໃຫ້ຜ່ານໄປໝົດເດ້ ບໍ່ມີກວດເລີຍເນາະ. ໂອເຄພີ່ນ້ອງ ເຮົາມາຕ່າງຖິ່ນຕ້ອງໄດ້ລະວັງໜ້ອຍໜຶ່ງ. ອອກຈາກເມືອງທ່າແຂກເນາະ ອອກຈາກທ່າແຂກມາໜ້ອຍດຽວ ກໍຖືວ່າຜ່ານບ່ອນເຮົາໂດນປັບເມື່ອກີ້ນີ້ ມາໜ້ອຍດຽວກໍຖືວ່າເປັນທາງ ຍັງເປັນທາງເກົ່າຢູ່ພີ່ນ້ອງ. ເຂດນີ້ກໍຖືວ່າຍັງເປັນຄື້ນຢູ່ເນາະ ເພິ່ນແປງບາງຈຸດຊື່ໆ ບໍ່ດີ ບໍ່ລຽບຄືທີ່ວ່າອອກຈາກທ່າແຂກໄປທາງນັ້ນພຸ້ນ ທາງນະຄອນຫຼວງເນາະ. ແຕ່ກໍບໍ່ເຖິງວ່າມີຂຸມພີ່ນ້ອງ ແລ່ນໄດ້ຢູ່ ຕ່າງແຕ່ວ່າມີຄື້ນຊື່ໆ ແລ່ນໄດ້ສະບາຍຢູ່ ແຕ່ກໍບໍ່ນຸ້ມນວນ ບໍ່ສະໝູດຄືທາງທີ່ເຮັດໃໝ່ຊີ້ຊະເນາະ. ເຂດນີ້ກໍກຳລັງເຄຍພື້ນທີ່ສອງຂ້າງທາງເພື່ອຂະຫຍາຍທາງ ຢູ່ຫ້ວຍລ້າງມື. ໂອ້ ຊື່ນີ້ກໍແປກໆຢູ່ ຫ້ວຍລ້າງມື. ກຳລັງຂະຫຍາຍ ກໍໝາຍຄວາມວ່າໃນອະນາຄົດນີ້ທາງນີ້ເພິ່ນຈະປັບດີໆ ຂະຫຍາຍທາງດີໆ ຕັ້ງແຕ່ເໜືອຈຳໃຕ້ເລີຍລະ. ແຕ່ວ່າຕອນນີ້ກໍຄືເລີ່ມຢູ່ນະຄອນຫຼວງມາ ກໍຖືວ່ານັ້ນເນາະ ປັບແປງ. ແຕ່ວ່າຢູ່ພາກເໜືອຂອງລາວ ເພິ່ນກໍຢາກໃຫ້ເພິ່ນແປງເນາະ ໂດຍສະເພາະຈາກວັງວຽງຂຶ້ນໄປເນາະ ຮອດພາກເໜືອພຸ້ນ 13 ເໜືອນີ້ຍັງບໍ່ທັນດີປານໃດ. ບາງບ່ອນບໍ່ແມ່ນບໍ່ທັນດີປານໃດ ບໍ່ດີແທ້ໆເລີຍແຫຼະພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ແຂວງສະຫວັນນະເຂດ ກໍແປວ່າເຮົາກ້າວເຂົ້າສູ່ແຂວງສະຫວັນນະເຂດເນາະ. ກໍຫຼັງຈາກຂ້າມຂົວເມື່ອກີ້ນີ້ປັບເນາະ ຂົວເປັນຂົວນ້ຳເຊບັ້ງໄຟ ກໍເປັນແຂວງສະຫວັນນະເຂດ ກ້າວເຂົ້າສູ່ແຂວງສະຫວັນນະເຂດພີ່ນ້ອງ. ສະພາບຖະໜົນຫົນທາງກໍຍັງໂອເຄຢູ່ ເຖິງວ່າຈະເປັນທາງທີ່ວ່າເປັນທາງເກົ່າ ແຕ່ວ່າເພິ່ນກໍແປງເປັນຂຸມເປັນບໍ່ຕ່າງໆ ກໍຖືວ່າບໍ່ມີຫຼາຍເນາະ ເລັກນ້ອຍ. ຫາກະເວົ້າພີ່ນ້ອງ ຕົ້ນຂຸມແລ້ວ ລົດກະບໍ່ຫຼາຍປານໃດ ທຽບໃສ່ທາງທີ່ອຸ່ນໃຈເດີນທາງມາແຕ່ເມືອງນາກາຍ ໂດຍສະເພາະເສັ້ນທາງເລກທີ 12 ເນາະ ອອກຈາກເຂດເມືອງຍົມມະລາດມາໜັກສົມຄວນ ລົດຫຼາຍໆ ແຕ່ວ່ານີ້ລົດບໍ່ຫຼາຍປານໃດ. ຕອນນີ້ອຸ່ນໃຈຢູ່ເຂດເມືອງໄຊບູລີ ແຂວງສະຫວັນນະເຂດ ກໍຖືວ່າມາເຂດນີ້ ຖະໜົນຫົນທາງນີ້ກໍດີ ດີຫຼາຍ ດີຫຼາຍເຕີບ ກໍຍັງເປັນເນື້ອທາງທີ່ວ່າພື້ນຜິວຍັງດີ ແລ່ນໄດ້ສະດວກສະບາຍ ລົດກໍບໍ່ຫຼາຍ. ແຕ່ວ່າແລ້ງໆແບບຊີ້ ຊາວໄຮ່ຊາວນາກໍກັບມາແຕ່ຮົ້ວແຕ່ສວນ ຖະໜົນຫົນທາງກໍມີໝູໝາເປັດໄກ່ງົວຄວາຍແບ້ ສັດຫຼາຍແນວຢູ່ພີ່ນ້ອງ ຕ້ອງໄດ້ລະມັດລະວັງໃນການຂັບຂີ່ໄປເລື້ອຍໆເນາະພີ່ນ້ອງ. ບ້ານກາງ ເຂົ້າໄປທາງໃນນີ້ເນາະ ຊື່ບ້ານກາງ ແລ້ວກະບ້ານສີໄຄ ລ້ຽວເຂົ້າໄປທາງຂວາ ມີຫຼາຍບ້ານພີ່ນ້ອງ ອ່ານຊື່ບ້ານແຕ່ລະບ້ານມາກະໜ້າສົນໃຈເນາະ. ບາງບ້ານນີ້ກໍມີຊື່ທີ່ວ່າຊ້ຳໆກັນຫຼາຍເລີຍຢູ່ໃນປະເທດລາວເຮົາ ໂດຍສະເພາະບ້ານໂພນສະອາດນີ້ເຫັນຫຼາຍໆ. ຂົວຫ້ວຍສີໄຄ ອໍ ຫ້ວຍສີໄຄ ຕົ້ນໄມ້ສອງຂ້າງທາງງາມເຂດນີ້ ມີທົ່ງນາທີ່ກວ້າງຂວາງ. ຊາວເມືອງອຸທຸມພອນ ຍິນດີຕ້ອນຮັບເຂົ້າສູ່ເມືອງອຸທຸມພອນພີ່ນ້ອງ ແຂວງສະຫວັນນະເຂດ. ກະເລີ່ມເຫັນຂຸມເລັກນ້ອຍເຖິງປານກາງເຂດນີ້ ແຕ່ແນ່ນອນລະເນາະ ມາເຂດນີ້ວິວສອງຂ້າງທາງນີ້ຖືວ່າບໍ່ມີລະເນາະ ພູຜາປ່າໄມ້ນີ້ກະບໍ່ເຫັນ ປ່າໄມ້ກະອາດຈະເຫັນ ແຕ່ວ່າພູນີ້ບໍ່ມີລະ. ສ່ວນໃຫຍ່ກະເປັນທົ່ງພຽງ ເປັນໄຮ່ນາຮົ້ວສວນປະຊາຊົນ ແລ້ວກະມີບ້ານຫຼາຍຂຶ້ນ. ຮອດເຊໂນກ່ອນຈະເຂົ້າໄປສະຫວັນນະເຂດພີ່ນ້ອງ ອຸ່ນໃຈມາແວະຊື້ປີ້ງໄກ່ໄປກິນກ່ອນນະ. ເພິ່ນວ່າຜູ້ໃດມາຮອດເຊໂນ ຄັນຖ້າບໍ່ກິນປີ້ງໄກ່ກະບໍ່ມາຮອດເຊໂນ ກະເລີຍມາຊື້ປີ້ງໄກ່ໄປກິນ. ໂອເຄ ບັດນີ້ເຮົາເດີນທາງຕໍ່ພີ່ນ້ອງ ໄປສະຫວັນນະເຂດ. ກະຍັງບໍ່ໄກແລ້ວເນາະ ຮອດເຊໂນນີ້ ເຂົ້າໄປຫາສະຫວັນນະເຂດ. ສະຫວັນນະເຂດ 30 ກິໂລແມັດ ໄປປາກເຊຍັງຢູ່ 236 ກິໂລແມັດ ລາວຫວຽດ 200 ປາຍກິໂລແມັດ. ໂອເຄ ກະຖືວ່າຕອນນີ້ເຮົາເຂົ້າແຍກໄປເສັ້ນທາງ ອອກຈາກເສັ້ນທາງເລກທີ 13 ແລ້ວເນາະ ໄປເປັນເສັ້ນທາງເລກທີ 9W ພີ່ນ້ອງ. ເສັ້ນທາງເລກທີ 9W ເພື່ອຈະເຂົ້າໄປຫາໃນເມືອງ ຍັງ 30 ກິໂລແມັດ ກະບໍ່ໄກເນາະ ທາງດີແປັບດຽວກະຮອດພີ່ນ້ອງເອີຍ. ໂອ້ ທາງໜ້ານີ້ເປັນທາງທີ່ເກັບເງິນບໍ່ນີ້? ທາງສ້າງໃໝ່ ອອກຈາກເຊໂນມາໜ້ອຍດຽວ ກະຄືວ່າເຫັນດ່ານເນາະ ແຕ່ວ່າຍັງບໍ່ທັນໄດ້ເກັບເທື່ອ ຫາກະສ້າງຂຶ້ນມາໃໝ່ໆ. ເກືອບຄ່ຳພີ່ນ້ອງ ກະຖືວ່າມື້ນີ້ເດີນທາງໄກພໍສົມຄວນ. ໂອ້ ເຂດນີ້ເສັ້ນທາງນີ້ງາມເດີນີ້ ສອງຂ້າງທາງມີຕົ້ນໄມ້ ຮົ່ມເຢັນເລີຍ. ບໍ່ແນ່ໃຈນີ້ວ່າແມ່ນຕົ້ນຫຍັງນໍນີ້ ຮົ່ມເຢັນ. ຖ້າເປັນຕອນສວາຍນີ້ ຊ່ວງແຈ້ງໜ້ອຍໜຶ່ງນີ້ຊິງາມຢູ່ເນາະ ອັນນີ້ຢາກມືດໜ້ອຍໜຶ່ງ. ເຂດບ້ານດົງນາຄຳ ກະບໍ່ໄກຈາກໃນເມືອງເນາະ ຍັງຢູ່ປະມານ 10 ປາຍກິໂລນີ້ກະຮອດແລ້ວນີ້. ເຂດນີ້ກະເປັນເຂດເສດຖະກິດພິເສດເນາະ ຢູ່ທາງຂວາມື ເຂົ້າໄປທາງໃນ. ຕອນນີ້ເຮົາກະເຂົ້າມາໃນ ໃກ້ຊິຮອດໃນເມືອງລະ ເມືອງນະຄອນໄກສອນ. ທາງເສັ້ນນີ້ເພິ່ນເຮັດງາມຫຼາຍ ທາງເສັ້ນນີ້ ປູກຕົ້ນໄມ້ສອງຂ້າງທາງອີກ ງາມໆ. ຮອດນີ້ກໍຖືວ່າຮອດແລ້ວ ສະຫວັນນະເຂດ ພີ່ນ້ອງເອີຍ. ກໍຖືວ່າເປັນເມືອງທີ່ວ່າຕັ້ງຢູ່ແຄມແມ່ນ້ຳຂອງ ກໍຄືທ່ານຮູ້ກັນເນາະ ລະຫວ່າງຊາຍແດນລາວໄທ ຂ້າມແມ່ນ້ຳຂອງໄປຝັ່ງນັ້ນກໍຄືປະເທດໄທເນາະ. ຮອດແລ້ວພີ່ນ້ອງ. ມາຮອດວົງວຽນນີ້ກໍຖືວ່າຮອດແລ້ວນະ ພີ່ນ້ອງເອີຍ ສະຫວັນນະເຂດ. ວົງວຽນໄດໂນເສົາ. ເຂົ້າມາໃນເມືອງນີ້ກໍຫຼາຍຮ່ອມຫຼາຍຊອຍເດ້ພີ່ນ້ອງ ຢູ່ສະຫວັນນະເຂດນີ້ ຄັນບໍ່ມາຫຼາຍເທື່ອນີ້ກໍຈື່ຮ່ອມຜິດໆຖືກໆແຫຼະພີ່ນ້ອງ ມີຫຼາຍຮ່ອມຫຼາຍຮອຍຫຼາຍຊອຍ. ຕອນນີ້ກໍຖືວ່າເຂົ້າມາໃນເຂດໃນເມືອງແລ້ວພີ່ນ້ອງ ເຂົ້າມາໃນເຂດໃນເມືອງ ເປັນເມືອງທີ່ວ່າໃຫຍ່ແລ້ວເນາະ ຄັນທຽບໃສ່ແຂວງເນາະ ປະຊາກອນທົ່ວປະເທດລາວນີ້ກໍແຂວງສະຫວັນນະເຂດນີ້ແຫຼະເນາະ ຫຼາຍກ່ອນໝູ່ພີ່ນ້ອງ ເປັນແຂວງທີ່ໃຫຍ່. ຫຼາຍສິ່ງຫຼາຍຢ່າງກໍປ່ຽນໄປ ອຸ່ນໃຈເຄີຍມາກໍຫຼາຍປີພໍສົມຄວນລະ ກັບມາລອບນີ້ນີ້ເກືອບບໍ່ຈື່ທາງໄປທາງມາລະພີ່ນ້ອງເອີຍ. ກໍເປັນເມືອງຢູ່ແຄມແມ່ນ້ຳຂອງ ກົງກັນຂ້າມກັບປະເທດໄທ ກໍຄືມຸກດາຫານເນາະ ແລ້ວກໍມີດ່ານ ມີຂົວຂ້າມແມ່ນ້ຳຂອງ ເປັນຂົວມິດຕະພາບລາວໄທແຫ່ງທີ 2 ພີ່ນ້ອງ ຂ້າມແມ່ນ້ຳຂອງໄປຟາກມຸກດາຫານ ປະເທດໄທນັ້ນເອງ. ກໍຊິປະມານນີ້ເນາະພີ່ນ້ອງເນາະ ກໍຖືວ່າເຮົາຮອດລຽບຮ້ອຍ. ການເດີນທາງມື້ນີ້ກໍຖືວ່າສະດວກສະບາຍ ອອກຈາກທ່າແຂກມາ ທາງເຖິງວ່າຈະມີຂຸມແດ່ກໍເລັກໆນ້ອຍໆ ພີ່ນ້ອງ ໂດຍລວມແລ້ວກໍສະພາບເສັ້ນທາງກໍຖືວ່າດີ ສຸດຍອດການເດີນທາງ. ແລ້ວມື້ອື່ນຫັ້ນອຸ່ນໃຈຈຶ່ງຊິພາຂີ່ລົດອ້ອມລອບໆເຂດໃນເມືອງ ຢູ່ສະຫວັນນະເຂດນີ້ໃຫ້ເບິ່ງ. ສຳລັບມື້ນີ້ກໍຊິໄດ້ລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງ ເພາະວ່າມືດລະ ຖ່າຍວິດີໂອນີ້ກໍອາດຈະບໍ່ແຈ້ງປານໃດເນາະ. ໂອເຄພີ່ນ້ອງ ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານທຸກໆຄົນທີ່ເຂົ້າມາຕິດຕາມຮັບຊົມເນາະ. ຈັ່ງໃດກໍຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍຂໍລາທ່ານຜູ້ຊົມໄປສ່ຳນີ້ກ່ອນ ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.